ສະບາຍດີກັນມື້ທ່ຽງເດີພີ່ນ້ອງ, ມາເດີ ມາກິນເຂົ້າທ່ຽງນຳກັນ. ເມນູອາຫານທ່ຽງມື້ນີ້ກໍບໍ່ມີຫຍັງຫຼາຍເດ້, ຊິຕຳເຂົ້າປຸ້ນ. ຕຳເຂົ້າປຸ້ນນີ້ກໍຊິກິນກັບຫຍັງຮູ້ບໍ່? ກິນກັບທອດປາ. ແຕ່ວ່າຕຳເຂົ້າປຸ້ນຂ້ອຍນີ້ກໍ ຂ້ອຍກໍໃສ່ເຫັດນຳເດີພີ່ນ້ອງ. ມີເຫັດເຂັມທອງ ແລ້ວກະມີເຫັດຂາວໆ ບໍ່ຮູ້ວ່າຊື່ຫຍັງເດີ. ແລ້ວກະຊິຕຳນີ້ກໍຊິຕຳໃສ່ເກືອໄດ໋, ມື້ນີ້ບໍ່ມີປາແດກ ບໍ່ມີນ້ຳປາ, ຊິຕຳກິນໃສ່ເກືອພີ່ນ້ອງ. ພວກເຈົ້າຈິນຕະນາການເບິ່ງເດີວ່າມັນຊິແຊບບໍ່. ແຕ່ສຳລັບຂ້ອຍນີ້ເນາະ ບໍ່ກິນປາແດກ ບໍ່ໃສ່ນ້ຳປານີ້ ມັນກໍຊິແຊບຄືເກົ່າຫັ້ນລະພີ່ນ້ອງ. ຫຼາຍມື້ແລ້ວໄດ໋ ບໍ່ໄດ້ກິນຕຳນີ້ກໍ. ມື້ນີ້ກະຊິກິນກັບທອດປາ. ປານີ້ກໍຊື້ມາໄດ້ຫຼາຍມື້ແລ້ວລະ, ຊື້ມາແລ້ວກໍເອົາໄປແຊ່ແຂງໄວ້ ເພາະວ່າມັນບໍ່ໄດ້ກິນແບບວ່າກະທັນຫັນນະພີ່ນ້ອງ. ຊື້ມາແລ້ວ ເຮົາຊື້ແບບສົດໆ ກໍໄປແຊ່ແຂງໄວ້, ໄປແຊ່ແຂງໄວ້ແລ້ວຢາກເອົາມາກິນເນາະ. ສົມມຸດເຮົາຊິກິນມື້ອື່ນ ເຮົາກໍເອົາອອກມາໄວ້ຕັ້ງແຕ່ມື້ຄືນ. ແຕ່ຖາມວ່າລົດຊາດມັນຍັງແຊບຄືເກົ່າ ຍັງເໝືອນເດີມບໍ່? ກໍຍັງຄືເກົ່າ ຍັງເໝືອນເດີມຫັ້ນລະພີ່ນ້ອງ. ແຄ່ວ່າມັນເປັນນ້ຳແຂງແລ້ວມັນກໍລະລາຍ. ເຮົາກໍເອົາມາໄວ້ຂ້າງນອກຕັ້ງແຕ່ມື້ຄືນ, ຕື່ນເຊົ້າມາກໍສາມາດເຮັດກັບເຂົ້າກັບນ້ຳກິນໄດ້ເລີຍ. ກໍຄ່ອນຂ້າງສະດວກສະບາຍໄດ໋ພີ່ນ້ອງ. ເພາະວ່າຫຍັງ? ເຂົາເຈົ້າເອົາເກັດອອກໃຫ້, ເອົາຂີ້ ເອົາຫົວ ເອົານັ້ນອອກໃຫ້ພ້ອມ. ມີແຕ່ວ່າເວລາເຮົາໄປເຮັດເນາະ ຖາມເຂົາເຈົ້າຫັ້ນນະ, ເວລາເຮົາໄປຊື້ ຂໍໂທດ ເວລາເຮົາໄປຊື້ຫັ້ນນະ ກໍບອກເຂົາເຈົ້າວ່າ ຢາກເອົາຂີ້ອອກເດີ ເອົາຫົວອອກເດີ, ບອກເຂົາເຈົ້າໄດ້ເລີຍ. ຫຼືວ່າຊິບອກເຂົາເຈົ້າວ່າຕັດຫົວອອກ ເອົາຂີ້ໄວ້ກໍໄດ້ ບໍ່ເປັນຫຍັງໃດ. ຂໍພຽງແຕ່ວ່າເຮົາບອກ ຊິເອົາແບບໃດ ຊິກິນແບບໃດ ເຂົາເຈົ້າສາມາດເຮັດໄດ້ໃຫ້ທຸກຢ່າງພີ່ນ້ອງ. ແຕ່ວ່າຂ້ອຍນີ້ ຂ້ອຍໃຫ້ເຂົາເຈົ້າເອົາເກັດອອກ ຈົ່ງຫົວໄວ້ ເອົາຂີ້ອອກ ແລ້ວກະແບບວ່າຕັດຫັ້ນເຄິ່ງ. ເພື່ອຫຍັງ? ເພື່ອເວລາມັນຊິທອດຫັ້ນນະເນາະ ມັນຊິທອດງ່າຍ ແລ້ວກະສະດວກສະບາຍ. ເຮົາກໍບໍ່ຕ້ອງແບບວ່າມາຕັດມາຫັ້ນເພີ່ມວ່າຊັ້ນຊະເນາະ. ມີແຕ່ວ່າຊິທອດແລ້ວກະເອົາລົງໄປທອດ. ແລ້ວທອດນີ້ຂ້ອຍກໍທອດໃສ່ເກືອເດີພີ່ນ້ອງ, ບໍ່ໄດ້ໃສ່ຫຍັງຫຼາຍ. ເຮັດສະຕາຍແບບວ່າອອກສະເປນ ສະເປນແດ່ຈັກໜ້ອຍ, ສະຕາຍແບບທີ່ແບບວ່າບໍ່ໄດ້ໝັກເຄື່ອງຫຍັງຫຼາຍເນາະ. ຊ່ວງນີ້ກະກິນຫຍັງກະຄ່ອນຂ້າງລະມັດລະວັງແດ່ໜ້ອຍໜຶ່ງເດ້ພີ່ນ້ອງ. ແລ້ວກໍມາກິນກັບຜັກ, ຜັກນີ້ກໍລ້າງແລ້ວລ້າງເລົ່າ ລ້າງແລ້ວກໍລ້າງອີກ, ລ້າງແລ້ວກໍໃສ່ຕູ້ເຢັນໄວ້ພີ່ນ້ອງ, ລ້າງຈົນມັນຫ່ຽວມັນດຳໝົດແລ້ວ ຜັກນີ້ກໍໄດ້. ກໍຄືວ່າຫັ້ນລະພີ່ນ້ອງ, ຊ່ວງນີ້ກໍບໍ່ມີອາການຫິວເຂົ້າຫິວນ້ຳ ແລ້ວກະເປັນອັນທີ່ແບບວ່າບໍ່ຢາກເຮັດຫຍັງເລີຍເດ້ຊ່ວງນີ້ກໍ. ຕັ້ງແຕ່ໄປພົ່ນຢາມາເນາະ ໄປແບບໄປໂຮງພະຍາບານ ໄປໃຫ້ໝໍພົ່ນຢາໃຫ້ມາພີ່ນ້ອງ, ບໍ່ຢາກກິນເຂົ້າກິນນ້ຳ ແລ້ວກະບໍ່ຢາກເຮັດຫຍັງເລີຍວ່າຊັ້ນຊະ. ແລ້ວກະເປັນອັນວ່າເຂົ້ານ້ຳຊ້ຳປາ ຫຼັງຈາກທີ່ແບບວ່າກ່ອນໜ້ານີ້ເຄີຍກິນແຊບ ເຄີຍນອນຫຼັບ ກະບໍ່ຢາກກິນເຂົ້າກິນນ້ຳ ແລ້ວກະກິນບໍ່ແຊບວ່າຊັ້ນຊະ. ແຕ່ວ່າກະຈຳໃຈຕ້ອງໄດ້ມາເຮັດກິນ, ຄັນບໍ່ເຮັດກິນມັນກະຕ້ອງເປັນແບບວ່າມັນ